ສະບາຍດີທຸກຄົນເນາະ, ມື້ນີ້ເຮົາຢູ່ໃນຄິງ ທຣັກຄໍ ຫຼືວ່າຄວາຍດຳເນາະ. ເຮົາກໍເລືອກສະກິວເຂົ້າຕີເລີຍ, ເຮົາຕີຄົນດຽວ, ເຮົາກໍເອົາສະກິວສະທ້ອນເນາະ, ສະທ້ອນ ຫຼືວ່າຣີເທີນດາແມັກ ກັບສະກິວທີຫ້າເນາະ ອາມູວໍເດັນ ເປັນສະກິວເກາະຄືກັນເນາະ. ເພື່ອປະຢັດເຕົ້າເຮົາແດ່ເນາະ, ເຮົາກະເຂົ້າໄປຕີເລີຍເນາະ. ເຂົ້າມາເຮົາກະລໍ້ມັນລົງມາເນາະ, ລົງມາຢູ່ໃນລັອກກ່ອນ ກະເປີດສະທ້ອນເນາະ, ເປີດສະທ້ອນ. ສະທ້ອນນີ້ຄືມັນຕີເຮົາອອກ 500 ນະ, ມັນຈະສະທ້ອນໃສ່ມັນ 1000 ເນາະ, ສະທ້ອນຄູນສອງເນາະ. ສຳລັບສະກິວສະທ້ອນ ເຮົາສາມາດແບບໄປວີເອັສບໍ່ອີ່ຫຍັງນີ້ນະ, ຖ້າເຮົາເລເວວນ້ອຍຫັ້ນນະ, ເຮົາບໍ່ຢາກຖືກເຂົາໄລ່ຂ້າຊະເນາະ, ເຮົາກໍໃຊ້ສະທ້ອນກັບວໍເດັນນີ້ກໍໄດ້ເນາະ, ສະຫຼັບກັນໃຊ້. ແບບນີ້ເນາະ, ສະທ້ອນໝົດປຶບ ເຮົາກໍປ່ຽນໃຊ້ອາມູວໍເດັນເນາະ. ທຣັກຄໍນີ້ໂຊໂລແລ້ວແມ່ນເວວ 110 ກໍໄຫວເນາະ, ແຕ່ກີ້ເຮົາເຄີຍເຮັດຢູ່ ເລເວວ 110 ແຕ່ວ່າຕ້ອງມີຜູ້ຊ່ວຍອີກຄົນໜຶ່ງເນາະ, ເປັນເວດກໍໄດ້. ຖ້າດີແທ້ນະ, ແຕ່ວ່າໂຊໂລກໍຫາກໄຫວຢູ່, ຫາກເປືອງເຕົ້າໜ້ອຍໜຶ່ງເນາະ. ຕີໄປເລື້ອຍໆເນາະ. ສະທ້ອນນະ ຖ້າເຮົາຫຼົບໃສ່ມັນຈະແຮງຂຶ້ນອີກເດ້. ຖ້າເຮົາເປີດຫຼົບໃສ່ມັນເນາະ, ເປີດປຶ້ມຫຼົບນີ້ເນາະ, ມັນຈະເບັ່ງສະກິວໃສ່ເຮົາຢ່າງດຽວເລີຍເນາະ. ສະກິວຂອງງົວດຳ ຄວາຍດຳເນາະ, ຄວາຍຕູ້ກໍໄດ້ເນາະ. ຄິງໂຕນີ້ນີ້ທີ່ສຳຄັນແລ້ວມັນຈະຕີໂຕເຟຣມເດີ, ແບບຜູ້ໃດເຂົ້າມາຕີຂ້າຂະຫຍາດ ຢ່າໄປຂ້າໂຕເຟຣມເນາະ, ເພາະວ່າມັນຈະບວກຂຶ້ນເທື່ອລະ 10 ເປີເຊັນ 10 ເປີເຊັນເນາະ, ຂ້າ 10 ໂຕກໍ 100 ເປີເຊັນແລ້ວແຫຼະ ແຮງຕີຂອງມັນ. ແຮງຕີຂອງຄວາຍນີ້ຈະແຮງຂຶ້ນ ຖ້າເຮົາຂ້າໂຕເຟຣມນະ ໂຕໄຟ. ຫ້າມຂ້າເນາະ, ຖ້າຜູ້ໃດມາຕີຊ່ວຍຢ່າໄປຂ້າ, ບໍ່ຊັ້ນຜູ້ແທ່ງຕາຍ. ອັນນີ້ເນາະ, ໂອ້ ເຕົ້າເຮົາກໍໝົດໄປແລ້ວສອງເນາະ. ເລືອດມັນໃກ້ຈະໝົດພຸ້ນເນາະ, ມັນຈະຕີແຮງຂຶ້ນ ແຮງຂຶ້ນ ໂຕນີ້. 800 900 ພຸ້ນ, ຖ້າມີຄົນຂ້າເຟຣມກໍ 1400 1500 ພຸ້ນແຫຼະເນາະ. ດຽວນີ້ຍັງ 400 500 ຢູ່, ສະກິວເຮົາບໍ່ທັນໄດ້ນຳ, ຖືວ່າຍັງຄ່ອຍຢູ່ຊ່ວງນີ້. ເຮົາມາຕີຫາເມັດທາດເນາະ, ເຮົາບໍ່ຕີນຳແກ້ງ ຍ້ອນວ່າເຮົາມາຫາເມັດທາດ, ເມັດທາດເຮົາບໍ່ຄ່ອຍມີ. ມາຫາເມັດທາດ ຫຼືວ່າຫາໃສ່ຄໍ 109 ຖ້າວິນເອງນະ. ຄິງໂຕນີ້ເວົ້າໄປວ່າມາແລ້ວກໍອາດຈະຕີງ່າຍກວ່າຄິງມຳมี่ອີກເນາະ, ຕີງ່າຍເພາະວ່າເຮົາຕີຊຶ່ງໆໜ້າມັນ ເລືອດມັນກໍລົງເອງ, ມັນບໍ່ໄດ້ຄືຄິງມຳมี่ທີ່ຕ້ອງໃຊ້ປຶ້ມ ບໍ່ໃຊ້ອີ່ຫຍັງໃຫ້ຫຍຸ້ງໃຫ້ຍາກຫັ້ນນະ. ພຽງແຕ່ວ່າດາເມດມັນແຮງຊື່ໆເນາະ, ແລ້ວກໍດາເມດລັວໂຕນີ້ເນາະ, ອອກລັວໆເລີຍ. ແບບນີ້ເນາະ, ຖ້າເປີດຫຼົບໃສ່ສະທ້ອນໃສ່ມັນຈະແຮງ. ນີ້ເຮົາປ່ອຍມັນຕີ 700 ບວກເນາະ, ຖ້າເຮົາມີສະກິວເກາະກໍຈະເຫຼືອແຕ່ 200 ເນາະ, 200 ປາຍ. ເນັດຄ່ອນຂ້າງຊ້າເນາະ ຊ່ວງນີ້ເຮົາກໍເລີຍບໍ່ຄ່ອຍຈະໄດ້ອັບຄລິບລົງ. ແບບນີ້ເນາະ, ເປີດສະທ້ອນໃສ່ 1000 ປາຍເລີຍເນາະ, ຖ້າມີປຶ້ມຫຼົບ ນີ້ສະທ້ອນລັວໆເລີຍເນາະ. ຮຽບຮ້ອຍເນາະ, ຈົບພາຍໃນ 2-3 ນາທີ. ເຕົ້າເຮົາກໍໝົດໄປປະມານຫົກຫາເຈັດເຕົ້າເນາະ. ເບິ່ງກະເປົາເນາະ ເຮົາຊິໄດ້ຫຍັງ, ບາງທີອາດຈະໄດ້ໃສ່ຄໍ 109 ຫຼືວ່າເປັນເມັດທາດກໍດີເນາະ. ເມັດທາດທີ່ເຮົາບໍ່ເອົາເມັດທາດຄ້ອນ ເອົາໄປຖອດຄ້ອນເຮົາມີຫຼາຍ, ເປັນເມັດທາດໄຟຟ້າຊະເນາະ. ໂອ້ຍ ໄດ້ເຕົ້າເລືອດສອງເຕົ້າ ບໍ່ຄຸ້ມປານໃດລະ. ງ່າຍໆເນາະ ສຳລັບຄິງໂຕນີ້. ຈັ່ງໃດກໍຝາກກົດໄລ ກົດຕິດຕາມໃຫ້ແດ່ເດີ.